ມາຢູ່ຕູບນ້ອຍພໍ່ເຖົ້າເລີນພີ່ນ້ອງເນາະ ຢູ່ນາພໍ່ເຖົ້າເລີນ. ແນມໄປຄົນເຕັມໄຮ່ນາເລີຍພີ່ນ້ອງ. ສະບາຍດີເດີພີ່ນ້ອງ ສະບາຍດີເບິດສູ່ຜູ້ສູ່ຄົນເນາະ. ສະບາຍດີຍາມສາຍໆ ມາເບິ່ງເຂົ້າພໍ່ເຖົ້າເລີນພີ່ນ້ອງບາດນີ້. ເຫັນພໍ່ເຖົ້າເລີນຍ່າງເລາະທົ່ງແຖວໄຮ່ນາຢູ່ພີ່ນ້ອງ. ສົງໄສລາວເອົາຝຸ່ນລົງບໍ່? ເບິ່ງເຂົາເຈົ້າລົກກ້າມື້ວານນີ້ ເກືອບເບິດໄຮ່ແລ້ວ. ໄດ້ຫຼາຍມັດເຕີບເລີຍເດ້ ມື້ອື່ນເນາະ ພໍ່ເຖົ້າເລີນວ່າຊິດຳນາ. ມື້ນີ້ລາວສົງໄສລາວໄດ້ຄົນງານຫຼາຍຄົນຢູ່. ເຂົາເຈົ້າຈ້າງກັນກໍຕອນສອງມັດ 5 ບາດພີ່ນ້ອງເນາະ. ຄ່າຈ້າງລົກກ້າສອງມັດຕໍ່ 5 ບາດເນາະ. ຊິເບິດໄຮ່ແລ້ວ. ຊິໄດ້ເບິດ ມື້ນີ້ໜ້າຊິເບິດໄຮ່ນີ້ເນາະ. ມື້ອື່ນດຳບໍ່ແມ່ເຖົ້າ? ຄືເຫັນພໍ່ເຖົ້າເລີນເລາະທົ່ງຢູ່ພຸ້ນ. ກະສອບຫຍັງ? ກະສອບຝຸ່ນບໍ່? ເອີ ພຸ້ນພີ່ນ້ອງ ເຫັນແຕ່ກະສອບຝຸ່ນລາວ. ນ້ຳກໍພໍດີດຳໂລດພີ່ນ້ອງ. ໂອ້ ເກັ່ງມື້ວານນີ້ ມັນວ່າຢ້ານມັນເປັນບໍ່ຕົກ. ເປັ່ງອອກພໍດີດຳແລ້ວເນາະ. ໃນແຕ່ລະໄຮ່ລະເປັ່ງອອກພີ່ນ້ອງ. ມື້ວານນີ້ນ້ຳເຕັມໄຮ່ເຕັມຄັນເບິດເດ້. ກ້າມັນກໍຊິອັນນັ້ນຢູ່ແລ້ວວ່າ. ມື້ນີ້ໄດ້ຄົນມາລົກກ້າໃຫ້ສາມຄົນບໍ່? ແມ່ນ. 6 ບາດເລີຍ. ຢູ່ໃສ? ແມ່ອີກຸ້ງ. ແມ່ອີກຸ້ງຈ້າງຄູ່ 6 ບາດ. ເອີ ອັນຈ້າງໂລ ຈ້າງດຳກໍ 250. ເອີ ເຂົາເກຫັ້ນເນາະ. ນີ້ແຫຼະພີ່ນ້ອງ ສ່ວນຫຼາຍຄ່າຈ້າງນະບໍ່ຄ່ອຍແພງດອກ ແຕ່ວ່າຄ່າເກນີ້ແພງ. ຈ່ອຍຫາຄົນຍາກໆແຮງຄັກ 300 350 400 ບອກໄປແລ້ວ. ຢູ່ໃນບ້ານພີ່ນ້ອງ ໃນບ້ານນາໄຮປັງ ເຂົາເຈົ້າຈ້າງອັນຄູ່ 6 ບາດ ມັດລະ 3 ບາດ ເຂົາເຈົ້າເກຫາຄົນໄປ. ຈ້າງດຳກໍ 250 ປົກກະຕິຈ້າງ 200 ພີ່ນ້ອງ ເຂົາເຈົ້າເກໃຫ້. ມາຊ່ອງຫຼານລາວໄປເອົາ ມັນແມ່ນເຖົ້າມີບໍ່ ຂ້ອຍວ່າ ມີຫຼານລາວຊິມານຳບໍ່ ເຈົ້າໄປກິນ. ເອີ ເຈົ້າກໍແມ່ນຫຼານຜູ້ຊາຍ. ຄືວ່ານາລາວບໍ່ໄດ້ຫຼາຍປານໃດນະ ຄືວ່າບໍ່ເຫິງກໍແລ້ວ ຄືວ່າລາວຫວ່ານເອົານຳນີ້ ນາເຂົາແມ່ອີກຸ້ງ. ເອີ ມີແຕ່ແຕ່ນ ໜ້ອຍດຽວໜຶ່ງນະ. ມັນມີແຕ່ແຕ່ນນາໂຕນາຂາເຊົາບໍ່? ນາອີເຊົາຫວ່ານບໍ່? ນາໃຫຍ່ມັນນະແຄມມັນ ນາເຂົາສະຫຼົດນີ້ບໍ່ຈັກ. ແມ່ນບໍ່ຈັກ. ເຂົາເຈົ້າຫວ່ານ ລາວຫວ່ານຫຼາຍເຕີບເດ້ ລາວດຳກໍໄວ້ກິນລາວ. ອໍ ເດ້ພີ່ນ້ອງ ເບິ່ງນ້ຳຕາມໄຮ່ນາເນາະ. ຕອນນີ້ດຽວພີ່ນ້ອງກໍມີແຕ່ພໍ່ເຖົ້າເລີນກັບເຈ້ແຫຼ້ ລົກກ້ານະພີ່ນ້ອງ. ຫຶ? ເຮົາເມືອນອນຕັ້ງແຕ່ມື້ຄືນນີ້ແລ້ວ. ເອົ້າ ມັນກໍປ່ອຍເລີຍ. ເພາະມັນເປັນແມ່ເຈົ້າແລ້ວມັນປ່ອຍໄດ້. ຄັນລູກມັນແຂງແຮງເຮົາກໍປ່ອຍໄດ້ຕັ້ງແຕ່ມື້ແລກພຸ້ນແລ້ວ. ມີແຕ່ຕົວດຽວນະບໍ່? ມັນມີຕົວດຽວນັ້ນແຫຼະ. ຢາກໃຫ້ມັນລອດ ແມ່ນຕະກະບາບມັນ. ລອງ ຈັບໃຫ້ມັນກິນ. ເອີ ນັ້ນແລ້ວ ເຮົາຢາກລອງໃຫ້ມັນລອດນະ ເຜື່ອມັນລອດຈັ່ງຊີ້. ມັນກໍບໍ່ໄດ້ເຫງົາ ບໍ່ໄດ້ຫຍັງ. ຫຶ ບໍ່ ບໍ່ໄດ້ເຫງົາ ມັນມີແຕ່ຂາບໍ່ຄ່ອຍແຂງແຮງຊື່ໆ. ເອີ ບໍ່ໄດ້ເຫງົາຫຍັງເລີຍເດ້ ຫ້າວດອງໆ. ປະ ມື້ຄືນນີ້ມາເດິກ ແລ້ວກໍເມືອນອນເຮືອນ. ມາຈອບເບິ່ງຊື່. ມາ ແລ້ວກໍມາເບິ່ງຕອນເຊົ້າໆ. ປະເລີຍແຫຼະ ປະຢູ່ນຳແມ່ເລີຍແຫຼະ. ມື້ວານນີ້ໄດ້ຈັກມັດແມ່ເຖົ້າ? 200 ປາຍ. ໂອ້ ໄດ້ 200 ປາຍ ຜູ້ດຳຫຼາຍເຕີບເນາະ. ເບິດທົ່ງນີ້ ຊຸມເຈົ້າເບິດຈັກຮ້ອຍມັດ? ບໍ່ໄດ້ໄລ່ເລີຍໃດ ບໍ່ໄດ້ໄລ່ເລີຍບໍ່ ປີແລ້ວນີ້? ອັນ ໂດຍສະເພາະເອົາເຂົ້າງານເຂົ້າມານະ ມັນກໍຊິລົງໄປຮອດໄຮ່ຍາວເດ້. ຍາວພາກົກກະເດົານະ 200 ນະ. 250 ແນ່ ດຳລ້ຽງນີ້ຍາວລົງໄປພຸ້ນແລ້ວເນາະ. ໄດ້ 200 ມັດນີ້ກໍເບິດ 400-500 ນີ້ບໍ່ຈັກ 500 600 ນີ້. ໜ້າຜູ້ໃດໂຕຫວານເດ້ ໄປຈອບຢູ່ ເຖົ້າໄປຈອບຢູ່ ພໍ່ເຖົ້າຈະໄປຫວ່ານນີ້ ງາມຢູ່ບໍ່? ກຳລັງເຮົາຫ້ອງນັ້ນໄປຫວ່ານຄຸຍໃສ່. ເຂົ້າຫວານພີ່ນ້ອງ ຢູ່ປູກທົ່ງນາສະຫຼອຍພຸ້ນ ງາມຢູ່ລະ. ປີນີ້ເຂົ້າຫວານໃຜກໍງາມ. ຂອງໃຜກໍງາມບໍ່? ເຫັນຫຼາຍຄົນຢູ່ເດ້. ຜູ້ໃດອັນຫວ່ານເຂົ້າຕັ້ງແຕ່ຫົວປີນີ້ງາມເບິດເລີຍ. ເບິ່ງມັດເຂົ້າພີ່ນ້ອງ ສອງມັດ 5 ບາດເນາະ. ລາວໄດ້ 200 ມັດແລ້ວຕອນນີ້ ເພື່ອມື້ນີ້ເບິດມື້ກໍຊິໄດ້ບໍ່ໄດ້ບໍ່ 300-400 ເນາະ. ເບິດມື້ນີ້ກໍ ຕອນນີ້ໄດ້ 200 ເບິດມື້ໜ້າຊິໄດ້ຢູ່ 400-500 ມັດພຸ້ນແຫຼະພີ່ນ້ອງ ຫຼາຍຄົນແບບນີ້ເນາະ. ມື້ອື່ນກໍສ່ຳຊິດຳລະ ດຳໄດ້ຫຼາຍມື້ເຕີບເດ້ ກະ 400-500 ບໍ່ແມ່ນຢາກແລ້ວເບິດທົ່ງນີ້ບໍ່? ເພາະວ່າພໍ່ເຖົ້າເລີນລາວດຳເຂົ້າບໍ່ໄດ້ເປືອງພີ່ນ້ອງ ລາວດຳກົກໜຶ່ງສອງກົກເທົ່ານັ້ນ. ເຮົາດຳໃສ່ສອງສາມກົກພຸ້ນເດ້ ແຕ່ລາວໃສ່ດຳກົກສອງກົກ ປານນະເຂົ້າລາວງາມເສີຍເດ້ ມັນແຕກອອກ. ແຖວໃນບ້ານນະກໍເຂົາບໍ່ຖາວອນຫາຄົນງານຢູ່ນີ້ ລາວບໍ່ຢູ່ ບໍ່ແມ່ນລາວໄປຫຼົກກ້າບໍ່? ບໍ່ເຫັນລາວເລີຍ ມື້ເຊົ້ານີ້ກໍບໍ່ເຫັນ ສົງໄສລາວໄປຫຼົກກ້າແລ້ວ. ເຮົາເມືອວານນີ້ກໍບໍ່ເຫັນລາວ ອອກມາມື້ເຊົ້າກໍບໍ່ເຫັນ ສົງໄສໄປແຕ່ເດິກຫຼົກກ້າ. ແມ່ອີເອີນກໍປະຈຳຢູ່ນະໂມງພຸ້ນ. ຄົນຫຼົກກ້າດຳນາຫຼາຍແລ້ວພີ່ນ້ອງເນາະ. ຕອນແລກຄິດວ່າພໍ່ເຖົ້າເລີນຕົກກ້າກ່ອນໝູ່ເດ້ ປານນັ້ນລະແລ້ວ ແລ້ວເຂົາເຈົ້າແຮ່ງກ່ອນອີກ ແຖວບ້ານ. ບັດນີ້ຫຼົກຂອງໃຜຂອງມັນ ໃຜກໍໄດ້ຄົນງານບໍ່ຫຼາຍ. ໃຄດອກ ມີແຕ່ຜູ້ຫຼົກກ້າເກັ່ງໆ. ແມ່ນເທົ່ານີ້ເບິດມື້ຊິບໍ່ໄດ້ບໍ່ 300 ຜູ້ດຽວບໍ່? ແລ້ວວ່າຫາເງິນໃຊ້ໜີ້ມຶງຢູ່ດຽວນີ້ນັ້ນ. ໜີ້ອີ່ຫຍັງອີກ? ໜີ້ຄ່າເສື້ອຫັ້ນເດ້. ໂອ້ ກະດຽວອີ່ຫຍັງ? ເອົາກັນໜີ້ອີກບໍ່ແມ່ນເນາະ. ໜີ້ບໍ່ຫຼາຍ ໜີ້ກໍບໍ່ຫຼາຍ. ເອີ້ນເປັນໜີ້ເຖາະ. ເລີ່ມເປັນໜີ້ມັນຈະບໍ່ຕາຍຈັກເທື່ອວະ. ເອົາ ນັ້ນແຫຼະ ເຊັນໄວ້ຫຼາຍໆຊັ້ນນະ ມັນຈັ່ງອາຍຸຍືນຊັ້ນນະ. ມັນຈັ່ງອັນນຸ່ງດຳນາຈັ່ງຊັກສຳບາຍ ພຸ້ນ. ຜູ້ໃດໃສ່ເສື້ອປຸຍສີຂຽວຍ່າງມາແດງໆ? ໂອ້ຍ ປາລູກປາເຕົ້າມາແລ້ວ. ມີລອຍມາແລ້ວພີ່ນ້ອງ ສົງໄສມາຫຼົກກ້າໃສ່ພໍ່ຕາເລີນ. ປາລູກປາເຕົ້າ ເອົາ ໄດ້ຄົນຫຼາຍຢູ່ປານນີ້ ປານວ່າບໍ່ໄດ້ຄົນ. ແມ່ນບໍ່ ແມ່ນກໍມາຫຼົກເອົາຄົນງານ. ນັ້ນເດ້ ຖາວອນກໍມາແລ້ວ. ຕອນນີ້ສອງທີມພີ່ນ້ອງ ທີມຄູ່ແຝດກັບທີມພໍ່ເຖົ້າເລີນ ຫຼົກກ້າເນາະ. ພຸ້ນ. ບໍ່ໄດ້ແລ້ວນອນ. ບໍ່ ບັດທີເຮົາກໍໄປສອງຄົນເດ້ ເຮົາມາສອງຄົນເນາະ ສອງທີມ ແມ່ຖາວອນຜູ້ໜຶ່ງ. ພຸ້ນ ເຈ້ ຄືວ່າ ວ່ານີ້ລາວລົງມາປະໄວ້. ໂອ້ຍ ທາງນີ້ມາແລ້ວ. ໃສ່ເສື້ອປຸຍມາອີກເລີຍ ຕຽມພ້ອມຂະໜາດ. ໃສ່ເສື້ອນະຄືຢູ່ ບັດສົ່ງໄປໃສ່ຊຸດນອນ. ດຳນາປີນີ້ພີ່ນ້ອງ ຂ້ອຍຊິຊື້ເສື້ອມາແຈກຄອບຄົວ ສີແດງແບບມາລິໂອອັນເດ ມັນຍັງສັ່ງບໍ່ໄດ້. ມາລິໂອໃສ່ນະຫຼໍ່ຂະໜາດ ເຮົາໃສ່ເປັນມາລິໂອແລ້ວຂະໜາດ. ມັນເປັນສີແດງ. ນັ້ນ ເຂີນຫຼັງເນາະ ມັນງາມ. ພໍ່ເຖົ້າເລີນ ເຈົ້າຊິໄດ້ໄປຊ່ອຍສາມຄົນເດ້ນີ້ ຜູ້ມາແລ້ວນະ. ພໍ່ແມ່ລະລູກໂລດ. ບໍ່ຍອມເນາະ. ເອີຍ ມາເຕະກັນປ້າ ເງິນກໍມາເຕະ. ມັນໄປທາງກູມັນຫຼາຍມື້ນີ້ຫວ່າ. ບໍ່ລະ ມາຊ່ອຍວ່າຜູ້ຄົນນີ້ 3 ມື້ມັນແລ້ວໄປຜູ້ 10 ມື້ກໍບໍ່ແລ້ວ ຈະລອງເບິ່ງແລ້ວ. ຫຼາຍຄົນໄດ໋ ເຮົາເປັນ 10 ແລ້ວນະ ເຮົາມານີ້. ເອົາບ້ານ ເຂົາບ້ານນີ້ 3 ມື້ເຮົາກໍມາເອົາ. ບໍ່ ພໍ່ເຖົ້າ ປີໜ້າເຈົ້າກໍເຮັດເພີ່ມອີກຖົງເຮີ້ຍ ເຮັດເປັນສາມຖົງ. ສີໄປໃສເດ? ຊັກຢາຍັງບໍ່ທັນມາ ຢູ່ແອວລາດນີ້. ເອົາ ພໍ່ເຖົ້າສີກໍໄປຊັກຢາແອວລັນ. ຍອດໃນປ່າແລ້ວ ວ່າຊັ້ນ ບໍ່ເຫັນມັນນີ້ ວ່າຊັ້ນ. ອັນນ່າ ມ່ວນພີ່ນ້ອງ ຫຼາຍຄົນບາດນີ້. ແລ້ວເບິ່ງອັນກະໄຖນາເພິ່ນກໍຂາດເປັນເຕຢູ່ ວ່າກໍລຸງເພິ່ນວ່າ. ໂອ້ ແມ່ລູກອ່ອນນີ້ຄືຢູ່ບໍ່ນີ້ ຊິໄດ້ຈັກມັດເດ້ເນາະ. ຫ້ວຍ ປ້ອງນ້ຳລົງເຮີ້ຍ. ມາ ນ້ອງເມຍກໍມາລະ ຜູ້ສາວລົງມາລະ. ທີມເສື້ອປຸຍ ລົງເມຍ ໄວໆ ໜ້າເຮົາຫຼາຍເດ້. ຂຶ້ນແມ່ມັນຄັນນະ ຕ້ອງໄປປ້ອນ ຕ້ອງເປັນທາງອອກພຸ້ນ ອອກໄຮ່ນາໃຫ້ເຈົ້າພຸ້ນ. ມ່ວນພີ່ນ້ອງ ບາດນີ້ຫຼາຍຄົນເນາະ. ມັນນັ້ນ ຂະໜາດມັນສູງ ບໍ່ໄດ້ເປັນທາງ ມັນໄຫຼອອກມາທາງ ເບິ່ງແນ່ເນາະພີ່ນ້ອງ ລູກສາວກົກຍາຍມາເດ້ ສາວແພງນີ້ເບິ່ງ ເປັນລື່ນຫົວ ເມຍ ໃຜສູງກວ່າກັນ ເມຍແຂງແຮງ ໃຜສູງ ເມຍສູງກວ່າ ອີເມຍຍັງຢາກສູງກວ່າ ເຊື່ອສູງກວ່າໜ້ອຍໜຶ່ງ ໂອ້ຍ ປີໜ້າກໍສູງກວ່າໝູ່ໃນບ້ານພຸ້ນແລ້ວ. ຍັງບໍ່ທັນໄດ້ຜົວຈັກປີແລ້ວແມ່. ເກີດກ່ອນຕະກີ້ ຜູ້ຂອງອອກແຖວອັນນອງ ເຫັນຜູ້ໄປລົງ ໃສ່ສົດຍ່ອງ ເອື້ອຍແລ້ວ ເອື້ອຍອັນເລີຍແລ້ວເປັນຜູ້ອຸ້ມ ຖ່າຍອັນຮູບຢູ່ນັ້ນ ເທິງໜອງໄປ ບ້ານນີ້ເຂົາກາຍໄປແລ້ວ. ເຖົ້າເຂົານຳມື້ເນາະ ຕະກີ້ເພິ່ນພາກັນນັ່ງ ເຂົາວ່າເພິ່ນອຸ້ມເຂົາ ໂອ້ຍ ໂອ້ຍ ກະອີເມຍກະຍັງນ້ອຍຄືກັນ ແມ່ນບໍ່? ມີຕັ້ງຢູ່ບໍ່? ບ້ານນີ້ເຂົາກາຍໄປແລ້ວ ຕັ້ງບໍ່ມີລູກ ເດ້ນີ້ຕັ້ງນີ້ ນີ້ນະ ເຈ້ຄຳວ່າບອກອັນປາລີມາໂລກະໃຫ້ເດີ ວ່າອັນຄຳວ່າອັນ ຂອງໄອ້ປຸ້ຍ ແມ່ມັນມັດ ຕາຫັ້ນແຫຼະ ອັນເຂົາອອກກັນມານຳເຊົ້ານີ້ນະ ຄົນເຕັມໄຮ່ນາເລີຍພີ່ນ້ອງມື້ນີ້ເນາະ. ເພິ່ນລັດຂ້ອຍວານນີ້ ມາໂລກະໃຫ້ແມ່ປ້າ ຂ້ອຍວ່າ ໂອ້ຍ ຢ່າວ່າ ຂ້ອຍຊິຄຸບນ້ອງຂ້ອຍເບິດໂຮງງານນີ້ ຂ້ອຍຊິໄປດັບເອົາເງິນນີ້ ມັນເປັນໄປໄດ້ແທ້ລະ. ຄົນເຕັມໄຮ່ນາເລີຍພີ່ນ້ອງເນາະ ຫຼາຍຄົນນັ້ນນີ້ກໍມ່ວນເດ້ ເວົ້າກັນໄປນຳເນາະ ໂຄກັນໄປນຳ ພໍຫາຍເມື່ອຍ ແບບນີ້ມັນກໍມ່ວນ ເຮັດນາຫຼາຍຄົນ. ປີນີ້ໄດ້ລົກກ້າດຳນາແບບຊ່ອຍກັນເດ້ພີ່ນ້ອງ ເພາະວ່າບໍ່ພ້ອມກັນເນາະ ກໍຊິໄດ້ເຫັນມາຊ່ອຍກັນຫຼາຍມື້ເຕີບເນາະ. ພໍ່ເຖົ້າເລີນນີ້ກໍຊິ ຈັ່ງວ່າມາຊ່ອຍລາວແລ້ວຜູ້ວ່າຈັກເນາະ ເພາະວ່ານາເຮົາຍັງອີກເຫິງເດ້ ອີກເປັນທິດຈັ່ງຊິໄດ້ດຳ. ນາພໍ່ເຖົ້າເລີນນີ້ຄັນຊ່ອຍກັນຫຼາຍຄົນນີ້ບໍ່ຮອດທິດດອກພີ່ນ້ອງ ແປັບດຽວກໍແລ້ວເນາະ. ພຸ້ນລະ ມື້ພໍ່ເຖົ້າເລີນດຳພຸ້ນລະພີ່ນ້ອງ ບໍ່ ຈັ່ງຊິມາດຳນາຊ່ອຍເນາະ ຈັ່ງຊິມາໄຖນາຊ່ອຍເພິ່ນ ແລ້ວຈັ່ງຊິແບ່ງກັນ ບາງເທື່ອກໍບໍ່ກໍຊິໄປຊ່ອຍຈິແມ່ເຖົ້າແຫຼເນາະ ຄັນວ່າຄອບຄົວເຮົາຢູ່ພີ້ຫຼາຍຄົນແລ້ວຊີ້ນະ ກໍຊິແບ່ງໄປຊ່ອຍທາງພຸ້ນແດ່ເນາະ. ໄປຊ່ອຍພໍ່ເຖົ້າເລີ. ຟັງເບິ່ງພີ່ນ້ອງ ມື້ອື່ນ ມື້ຮື ວ່າຊິໄປຊ່ອຍທາງໃດເນາະ ຫຼືຊິໄດ້ແຍກກັນໄປບໍ່? ຊິໄດ້ຢຽບນ້ຳ. ເບິ່ງພີ່ນ້ອງ ໂອ້ ເນາະ ຮອດລະດູທຳນາດຳນາແລ້ວພີ່ນ້ອງເນາະ. ມື້ນີ້ອາກາດດີເດ້ ບັນຍາກາດມັນໄດ້ເນາະ ຫຼົກກ້າແຂ່ງຝົນລິນເນາະ ຝົນລິນປ່ອຍໆແບບນີ້ ຫຼົກກ້າມ່ວນເດ້ ບໍ່ຮ້ອນເນາະ ບໍ່ເມື່ອຍ. ບອຍມັກບັນຍາກາດແບບນີ້ແຫຼະພີ່ນ້ອງ. ເບິ່ງນ້ຳ ພໍ່ເຖົ້າເລີນລາວເປັ່ງອອກເດ້ພີ່ນ້ອງ ເຫັນບໍ່? ເມື່ອວານນີ້ລົ້ນໄຮ່ລົ້ນຄັນເບິດເລີຍ ລາວເປັ່ງອອກ ຕຽມຊິດຳນາພີ່ນ້ອງ. ເຂົ້າມັນຈັ່ງບໍ່ຕາຍເດ້ ຄັນນ້ຳລົ້ນໄຮ່ລົ້ນຄັນ ເຮົາໄປດຳໃສ່ນີ້ ເຂົ້າມັນເປື່ອຍມັນຕາຍເດ້ ຕ້ອງໄດ້ເປັ່ງອອກເນາະ. ເຫັນບໍ່? ແຕ່ລະໄຮ່ລາວເປັ່ງອອກ ພໍດີດຳເບິດເລີຍເນາະ. ນ້ຳສ່ຳນີ້ແຫຼະພໍດີດຳພີ່ນ້ອງເນາະ ດຳມ່ວນພ້ອມ ຄາດກໍແຕກງ່າຍ ໄຖກໍງ່າຍ. ເບິ່ງ ລົງແຂກຫຼົກກ້າພີ່ນ້ອງມື້ນີ້ເນາະ ນາພໍ່ເຖົ້າເລີນ. ມື້ນີ້ຊິບໍ່ໄດ້ບໍ່ ສອງຕານີ້ ຕະກ້າ ໄຮ່ນີ້ກັບໄຮ່ລຸ່ມພີ່ນ້ອງ ຫຼາຍຄົນແບບນີ້ເນາະ. ຄັນໄດ້ເບິດນີ້ກໍຖືວ່າແລ້ວແລ້ວນາ ດຳບໍ່ຍາກພີ່ນ້ອງ ດຳນານີ້ບໍ່ຍາກເທົ່າຫຼົກກ້າ. ຫຼົກກ້ານີ້ເມື່ອຍກວ່າດຳນາເດ້ ເຈັບແອວເຈັບຫຼັງ ມັນຫຼາຍຂັ້ນຕອນ ຫຼົກແລ້ວກໍມາເຕະ ເຕະແລ້ວກໍມາມັດຈັ່ງຊີ້ນະ ມັດແລ້ວກໍມາຕັດ ຕັດປາຍກ້າອີກ ບາດນີ້ມັນຫຼາຍຂັ້ນຕອນພີ່ນ້ອງເນາະ. ດຳຍັງວ່າດຳໄປໂລດຊີ້ນະ ຍາກແຕ່ຕອນໄຖຕອນຄາດເທົ່ານັ້ນແຫຼະ. ດຳນະບໍ່ຍາກພີ່ນ້ອງ ປັກປັກປັກໄປເນາະ. ດຳນານີ້ມ່ວນ ມ່ວນກວ່າຫຼົກກ້າ. ມາເດີພີ່ນ້ອງເນາະ ມາຫຼົກກ້ານຳກັນເດີພີ່ນ້ອງ ມ່ວນໆ ຫຼາຍຄົນຊ່ອຍກັນເນາະ. ຊິໄດ້ຈັກມັດເດ້ເມີຍ? ຮະ? ເພື່ອຮອດທ່ຽງຊິບໍ່ໄດ້ບໍ່ 100 ມັດ? ນີ້ພີ່ນ້ອງ ໄດ້ຫຼາຍມັດເຕີບແລ້ວ ເພື່ອຮອດທ່ຽງນີ້ກໍແລ້ວເບິດແລ້ວແຫຼະເນາະ. ໄຮ່ນີ້ໜ້າຊິເບິດຄາບທ່ຽງ. ເອົາເນາະພີ່ນ້ອງ ຄລິບນີ້ກໍຊິຂໍເກັບພາບບັນຍາກາດໄວ້ສ່ຳນີ້ເດີເນາະພີ່ນ້ອງ. ພໍ້ກັນຄລິບໜ້າເນາະ ໄປແລ້ວ ສະບາຍດີ.